ທາຍສະບາຍດີຍາມເຊົ້າພີ່ນ້ອງ. ມື້ນີ້ເຮົາກໍມາເບິ່ງຮົ້ວເບິ່ງສວນຫຼັງບ້ານເນາະ. ນີ້ໝາກກາເຟ ແຕ່ວ່າບໍ່ທັນໄດ້ສຸກເນາະ ແຕ່ວ່າເລີ່ມໃຫຍ່ແລ້ວ. ນີ້ເຮົາຈະມາເບິ່ງເບ້ຍກາເຟເນາະ ທີ່ວ່າເຫຼືອ ເຮົາເອົາມາປູກ ເຫຼືອທີ່ວ່າເຮົາໄປປູກ. ວ່າແລ້ວເຮົາຈະຄ່ອຍຈັດໃໝ່ເນາະ. ລົ້ມໝົດ. ນີ້ເປັນເບ້ຍທີ່ວ່າຂີ້ຮ້າຍເນາະ ເຮົາບໍ່ເອົາ ແບບເຫຼືອເລືອກ. ອັນນີ້ແມ່ນກາເຟເຮົາແບບມັນບໍ່ມີໃບ ເປັນແມງບົ້ງ ບົ້ງດາດເນາະ ມັນກິນໃບ ບົ້ງດາດໂຕສີຂຽວໆ ຫຼາຍຂະໜາດ. ແຕ່ວ່າຖ້າເຮົາສ່ອງເບິ່ງກໍຊິບໍ່ເຫັນ ເວລາເຮົາຈະເລືອກເບ້ຍກາເຟຫັ້ນນະ ເຮົາແບບບໍ່ໄດ້ຕັ້ງໃຈເນາະ ເທື່ອກໍຖືກຈັບຖືກຊຸນນີ້ໄດ້ເຫັນແລ້ວເນາະ. ນີ້ ມັນຊິກິນໃບກາເຟພີ່ນ້ອງ ນີ້ໆ ບົ້ງດາດນີ້ ກິນບາງກົກກໍຈົນເບິດ. ນີ້ ນີ້ວ່າໂຕນ້ອຍ ແລ້ວກໍມີໂຕໃຫຍ່ກວ່ານີ້ອີກ ເວລາມັນຖືກເນາະ ມັນຈະເຈັບ ເພາະວ່າເຮົາບໍ່ເຫັນເດ້. ຂະໜາດໃດ ໝົດເລີຍພຸ້ນ ເບິ່ງຕິ ກົກນີ້ໝົດເນາະ ຈົນບໍ່ເຫຼືອ ບໍ່ເຫຼືອຈັກໃບເລີຍ. ເຮົາຈະມາເບິ່ງເບ້ຍກາເຟບັດ ເບ້ຍກາເຟທີ່ວ່າເຮົາບົ້ງໃໝ່ເນາະ. ອັນນີ້ກົກກ້ວຍປ່າພີ່ນ້ອງ ເອົາໄວ້ຫຍິບໝາກເບັງ ຫຍິບຜ້າຂວັນ ຫຼືວ່າຫໍ່ ແບບເຮົາໝົກອີ່ຫຍັງກໍໄດ້ເນາະ ເຮົາໃສ່ໃບຕອງ ເຮົາຈະເອົາມາປູກໄວ້ຢູ່ຫຼັງບ້ານ. ອັນນີ້ແມ່ນເບ້ຍທີ່ວ່າເຮົາກ້າໃໝ່ ເພື່ອເອົາໄວ້ສ້າມປີໜ້າ. ປ້າດ ພຸ້ນ ຫຍ້າຖ້ວມໝົດລະ. ໂອ້ ຈະມາໝາກອາໂວກາໂດ ຫຼົ່ນເນາະ. ໂອ້ ພຸ້ນ ພໍຝົນຕົກແລ້ວມັນກໍສຸກ ສຸກແຮງພີ່ນ້ອງ. ພຸ້ນ ໝາກອາໂວກາໂດເຮົາບໍ່ໄດ້ຊື້ເນາະປີນີ້ ເພາະວ່າມັນມີເປັນຂອງເຮົາເອງ. ພຸ້ນ ໝາກຫຼາຍປີນີ້ ແຊບ ເຖິງຊິວ່າໜ່ວຍນ້ອຍ ແຕ່ວ່າແຊບ. ໜ່ວຍທີ່ມັນເປັນຂີ້ກາກແບບນີ້ແຫຼະມັນແຊບພີ່ນ້ອງ. ບາງຄົນເຂົາເຈົ້າກໍມັກກິນແບບສົດ ບາງຄົນກໍມັກແບບໃສ່ນົມ ກໍແລ້ວແຕ່ເນາະ ແລ້ວແຕ່ຜູ້ມັກ ບາງຄົນກໍບໍ່ມັກ. ອັນນີ້ແມ່ນດອກຂີງນີ້ພີ່ນ້ອງ ກິນກັບແຈ່ວກັບປົ່ນ ຫຼືວ່າແກງໜໍ່ໄມ້ເນາະ ດອກຂີງແຊບ. ບາງຄົນກໍປອກໆ ແລ້ວກໍຂົ້ວໃສ່ຊີ້ນ. ໂອ້ ຄືມາຫຼາຍໜ່ວຍແທ້ເດ້ເນາະ ມັນຫຼົ່ນຫຼາຍໜ່ວຍ ດຽວເຮົາຊິເອົາໄປມ້ຽນກ່ອນ. ນີ້ ເຮົາໄປເກັບອີກ ເພາະວ່າມັນສຸກແຮງເດ້. ໂອ້ ແຕ່ເສຍດາຍເນາະ ໝົດກໍກິນນະພີ່ນ້ອງເດີນີ້. ປ້າ ເອົາມາປອກກະປູ ໝົດຫ້ອງນ້ຳແມ່. ນີ້ ເສຍດາຍ ໂອ້ ຫຼາຍໜ່ວຍຂະໜາດ. ນີ້ ໂອ້ ສຸກແຮງ. ໂວຄາໂດ ສ່ຳຊິກິນ. ແຕ່ເສຍດາຍເນາະ ໜ້າຈະແມ່ນໄກ່ຕອດ. ນີ້ ເຖິງຊິນ້ອຍໃຫຍ່ກະແກ່ໝົດແຫຼະພີ່ນ້ອງ. ນີ້ ໂອ້ຍ ຫຼາຍຂະໜາດພຸ້ນ ເຕັມກົກ. ເຮົາບໍ່ມີຖົງຢາງໃສ່ເນາະ. ເຫັດປ່າ. ກຳລັງໃຫຍ່ພີ່ນ້ອງ. ເບ້ຍກາເຟເຮົາປູກໄດ້ແລ້ວສ່ຳ ແຕ່ວ່າເບ້ຍເຮົາພໍແລ້ວເນາະ ເອົາໄວ້ປູກປີໜ້າ. ຫົກໝົດແລ້ວ. ຢູ່ຫຼັງບ້ານ. ນີ້ເປັນເບ້ຍກາເຟໃຫຍ່ເນາະ. ໂອ້ ສວນເຂົ້າໂພດຄຸນແມ່ ຢູ່ຝັ່ງນັ້ນເນາະ. ໂອ້ ກຳລັງງາມ. ອັນນີ້ຍັງນ້ອຍເນາະ ກະນຳຫຼັງ. ໂອ້ຍ ຫຍ້າຖ້ວມໝົດແລ້ວ. ກົກນີ້ບໍ່ຫຼົ່ນ ພຸ້ນ ໝາກເນາະ ອາໂວກາໂດ ແຕ່ວ່າໜ່ວຍໂຕນີ້ຊິໃຫຍ່ກວ່າ ແລະ ໜ່ວຍແຫຼມໆ. ເຮົາຊິມາຫຼົກຫຍ້າເບ້ຍກາເຟເນາະ. ຊິຫຼົກຫຍ້າເບ້ຍກາເຟ. ອັນນັ້ນແມ່ນເບ້ຍທີ່ວ່າເຮົາບົ່ງກ່ອນ ແລ້ວມັນຊິໃຫຍ່ກວ່າ ແລ້ວຕອນນີ້ເຮົາບົ່ງນຳຫຼັງ ຫຍ້າເຕັມ. ເພາະວ່າດົນແລ້ວເຮົາບໍ່ໄດ້ມາຫຼົກ. ປູກ. ນັ້ນແຫຼະວ່ານະ ໜິ່ງນະ. ອັນແຄ່ຖືກປີລະ 100 ຕິ ປີ ປີເລີຍ. ດອກກາກມາດອກເຕຍ. ອີນ້ອຍ ບ່ອນຄື ຕົວຄືຮັກສາອັນແຕ່ ເດ ເຢລົກກະລິທັນໂນ ຕາຈົງ ຈົງຕຸສວນຢາບອມສຳບາຍໄອ້ເນ ເຢລະບອນທັນໂນເຍີມ ໄລກາເວີລະບອນຈຸ ມາໄອ້ສາມຕິງກີນັງຍາກ ປະແນກລະໂມກະເອີຍ ເອີຍ ເລີຍເລຕາດຽວນັ້ນ. ຮີຈົງຄຸກະໝໍ້ ຮັກ ຮີຈົງອັນນີ້ ເລບອນທັນໂນເຍີມ ເອີຍໂນອຶກ ເບຍບອກ ເບຍງົວ ເບຍເກຣຍ ເລີຍແຣບກັນປະເອີຍ ອຳຈົງ ໄອ້ສາມຍາບອມນັງເລບອນ ຈົນເຣໂນກະເວີຍສວນເລໂນຈົງ ເລໂນຈົງໃນກັດຈັກ ກະກັດຈັກ ຢາລະກັດຈັກຕິ ວ່າກະນາ ໄອ້ບອນມາໃຫ້ຈົງໃຫ້ອັນເນາະ ຢາໄອ້ບອນປະສຸສວນໂນ ແຮ່ຈົງກະແຮ່ໄອ້ບອນຫັ້ນນາ ອັນເນາະ ໄອ້ສາມຍາບອມຕັງກີ້ນັງເລບອນ ຮັກເບຍ ເຮີ້ຍ ຢາໄອ້ບອນປະສຸສວນໂນ ຄົນໄຮ້ສຸຄົນສຸເວີຍສວນກະຈົງຂອງໃຜຂອງມັນ. ປູດລື ປູດ ຮັກກຸຍສູ້ກະປູດ ຍັງໄດ້ປອກລະໂມກະນະ ເບຍແກັດແທ້ບໍ່ລອຍໄອ້ສາມ ເບຍບົວລະນັງເລບອນ ຈືບກຸຍ ໂຍມອັນນະສັກດອກມະເນລະວັນມິງນະ ໂອ້ຍໄອ້ສາມ ໂອ້ຍໄອ້ສາມນະເນາະ ຄັນເລບອນເບຍບໍ່ເອີຍ ບໍ່ຈຳເປັນເດ້ ແກັດໆ ອີເນາະ ກະໂຈະຫັງເນາະ ເວີຍເບຍ ໂຕນຢ່າເບີ ແຂ່ງຈຸດທົດລອງ 10 ກົກ ຕົນຕາ ລອງໂຈະເບິ່ງ ເທື່ອລະເກີດ ເກີດປະດອງໂຈະ ນັ້ນແຫຼະ ແລະໂຈະຢາງປາລາ ອັນຈະແຕະຕະວຽນ ຫ້ອຍສາມເນາະ ຈອງໂນກະແພງ ນີ້ແຫຼະ ແມ່ທົດລອງໂຈະນະ ຄັນອອກນະບອກ ໂຈະເລີຍ ລອງໂຈະ ແຕ່ດອກອອກດອກຫຼາຍໄວ້ໂຈະ ຂອງຕົວເອງໂຈະກາເຟຢູ່ແລ້ວ. ອອກກາງນະບໍ່ກະໄລ ອອກໝົດເລີຍບໍ່ກະໄລ ນວນບໍ່ງ່າຍເກລເອີຍ ກະໄລເລີກາງຂອງໂຈະ ບໍລິສັດໂຈະ ກະໄລ ບາປີກະເຕກາງອະແຫ ຄືງ່າຍພັດເລອົດທົນຕິ ພັດອະແຫ ພັດເລບັນເຮີຍຕະລະ ບໍ່ຕະ ກະມາເລກະໄລກະສູນໃຫ້ກະນໍໃຈກະມາຂຶ້ນ ກະນີ້ປັດຈຸບັນເນາະ ຄັນໄດ້ກາເຟກາງແຮຫິວແທ້ ເນາະ ໃຄແນ່ນໄວ້ກາເຟໜ້ອຍ ແວ່ນກະເນາະ ໂຍໄດ້ຈັ່ງມັນຈະ ຄັນອີໂຫນໃນລະບັນຈະ ກາເຟກາງເນາະ ບາປີເດ້ເນາະ ໃຄແນ່ນໄວ້ກາເຟໜ້ອຍ ໄວ້ເຫຼັ້ມຕິດເຫຼັ້ມຈອງໂຍ ແວ່ນກະເນາະ ພໍບ່ອນທູໆໄທໆກັນເນາະ ກະການຕື່ນນະເນາະ. ມັນກີກາຍຸງບໍ່ ຄັນແຣດອນລະບອນ ພໍຫ້ອຍເປັດຢູ່ດອກ. ອ້າວ ບໍ່ ກິປາເນາະ ໂຈະຫ້ອຍ ຈັກຢາລົກຢາເນາະ ເດັກໂດຍອັນນະ ຊຸຢາລົກ. ອັນນະ ບາດຂະໜາດອັນຕຸຫ້ອຍເບີ ສັກໂດຖ້ວມຕອນນະ ງານເດືອນ 6 ຂ້ອຍກະລອນອຶກນີ້ເຮີ້ຍ ກະເລີຍໂດຈະຣອໄອຕິ ອັນນະ ລະບັນສັກແທ້ນີ້ ຂະດອກຢູ່ເບີ ອາຣາ ພັກກະເວລາວ່າງອັດຕະໄລເນາະ ເຕະເຈິກຈັ່ງປະຕະ ຂະດອກເລີຍບັນຕະ ຮັດນີ້ ອັນບາດຂະໜາດດູຄັນເລະສັກຖ້ວມກະເກຣຍຄືກັນ. ຄັນໃຫ້ກາແຕ່ຫົວປີແຮງເກຣຍ ອັນນັ້ນຄືກາເມື່ອຫຼັງປີໃໝ່ເຮີ້ຍ ລະບໍ່ໄລຍະພຸ້ນນະເມີເບີ ແຕະຕະໄລ.